ເມືອງຊະນະສົມບູນສຳເລັດພິທີປະກາດສ້າງຕັ້ງຕາແສງບຸງຄະ. ພິທີປະກາດສ້າງຕັ້ງຕາແສງບຸງຄະເມືອງຊະນະສົມບູນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 24 ມີນາ 2026 ນີ້ ທີ່ສະໂມສອນຫ້ອງການກຸ່ມ 3 ບຸງຄະ ໂດຍການເປັນປະທານຂອງທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານຂອງເມືອງຊະນະສົມບູນ, ທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ມີແຂກເຊີນຈາກພະແນກການອ້ອມຂ້າງແຂວງ, ຫ້ອງການອ້ອມຂ້າງເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານ ອຳໄຊ ພອນມະນີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ລາຍງານໃຫ້ຮູ້ວ່າ ສຳນັກງານຄະນະກຳມະການປົກຄອງຕາແສງບຸງຄະ ຕັ້ງຢູ່ບ້ານບຸງຄະ ເມືອງຊະນະສົມບູນ ແຂວງຈຳປາສັກ, ຫ່າງຈາກເທດສະບານແຂວງຈຳປາສັກ 30 ກິໂລແມັດ ແລະ ຫ່າງຈາກເທດສະບານຂອງເມືອງຊະນະສົມບູນ 12 ກິໂລແມັດ, ມີພົນລະເມືອງທັງໝົດ 24,730 ຄົນ, ປະກອບມີ 12 ບ້ານທີ່ຂຶ້ນກັບ ບ້ານນາແກ້ວ, ບ້ານບຸງຄະ, ບ້ານອອກເມືອງ, ບ້ານຫ້ວຍຍາງ, ບ້ານໜອງເມັກ, ບ້ານສິງສຳພັນ, ບ້ານສຸລະ, ບ້ານນາຫຼົງ, ບ້ານດົງລານຄຳ, ບ້ານໂຊໂລນ້ອຍ, ບ້ານໂຊໂລໃຫຍ່, ບ້ານເດື່ອ. ຈາກນັ້ນກອງປະຊຸມກໍໄດ້ຕົກລົງຂອງຄະນະກຳມະການປົກຄອງແຂວງຈຳປາສັກ ວ່າດ້ວຍແຕ່ງຕັ້ງຕາແສງບຸງຄະ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຊະນະສົມບູນ ວ່າດ້ວຍການສ້າງຕັ້ງຄະນະພັກຮາກຖານຕາແສງ ແລະ ບ່ວງຕົວແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງບຸງຄະ, ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງຊະນະສົມບູນ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຕາແສງ ແລະ ຫົວໜ້າໜ່ວຍງານທີ່ຂຶ້ນກັບຄະນະກຳມະການປົກຄອງຕາແສງບຸງຄະ, ເຊິ່ງເຫັນດີແຕ່ງຕັ້ງທ່ານ ສຸກສະຫວັນ ສີປະເສີດ ເປັນເລຂາຄະນະພັກຮາກຖານຕາແສງ, ທັງເປັນປະທານຄະນະກຳມະການປົກຄອງຕາແສງບຸງຄະ. ທ່ານ ໄຄພອນ ວິໄລບຸນ ເປັນຮອງເລຂາ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ, ທ່ານນາງ ດວງປີ ນາມປັນຍາ ເປັນປະທານກວດກາພັກ, ທັງເປັນປະທານຄະນະກຳມະການປົກຄອງຕາແສງ. ຄະນະພັກຮາກຖານຕາແສງບຸງຄະປະກອບມີ 23 ໜ່ວຍພັກທີ່ຂຶ້ນກັບ. ສ່ວນກົງຈັກການຈັດຕັ້ງຕາແສງແມ່ນປະກອບມີຫ້າໜ່ວຍງານທີ່ຂຶ້ນກັບ. ຕໍ່ຈາກນັ້ນກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຊະນະສົມບູນ ວ່າດ້ວຍການຍົກຍ້າຍເລຂາຄະນະພັກຮາກຖານກຸ່ມ 3 ໃນນັ້ນຍົກຍ້າຍສະຫາຍ ຄຳສະໄຫວ ຄຳມະວົງ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 3 ຂຶ້ນມາປະຈຳການຢູ່ຫ້ອງວ່າການເມືອງຊະນະສົມບູນ, ພ້ອມທັງເຮັດໜ້າທີ່ເປັນຜູ້ຊ່ວຍວຽກທ່ານເລຂາພັກເມືອງ. ໃນພິທີອັນມີຄວາມໝາຍຄວາມສຳຄັນດັ່ງກ່າວ, ທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ໃຫ້ກຽດມີຄຳເຫັນໂອ້ລົມ ເພື່ອເປັນທິດທາງໃຫ້ແກ່ຄະນະກຳມະການປົກຄອງຕາແສງບຸງຄະ ເພື່ອນຳໄປຜັນຂະຫຍາຍຈັດຕັ້ງປະຕິບັດວຽກງານຕົວຈິງໃຫ້ເກີດຜົນປະໂຫຍດ. ພ້ອມນີ້ຍັງໄດ້ມອບເງິນ ແລະ ອຸປະກອນຮັບໃຊ້ໃຫ້ແກ່ຄະນະກຳມະການປົກຄອງຕາແສງ ເຊັ່ນ ລົດຈັກໜຶ່ງຄັນ, ຄອມພິວເຕີ, ປຣິນເຕີ, ແລະ ໃຫ້ກຽດຮ່ວມເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນນິມິດໝາຍທີ່ດີໃນການປະກາດສ້າງຕັ້ງຕາແສງບຸງຄະຂອງເມືອງຊະນະສົມບູນຕື່ມອີກ.